ສະບາຍດີເພື່ອນໆທຸກຄົນເນາະ, ມາເຈີກັບດົມໃນມື້ນີ້. ສຳລັບລາຍການໃນມື້ນີ້ກໍຈະເປັນ Daily Update ເນາະ ທີ່ເຮົາຈະມາອັບເດດກຣາຟໃນແຕ່ລະມື້ວ່າເຮົາຈະມີໂຊນເທຣດຈັ່ງໃດ. ດຽວເຂົ້າໄປເບິ່ງໃນກຣາຟກັນເລີຍ. ໂອເຄ ຕອນນີ້ເຮົາກໍຢູ່ໃນກຣາຟຂອງ BTC ເນາະ, ເຊິ່ງຕອນນີ້ເຮົາຢູ່ໃນກຣາຟ time frame 15 ນາທີເນາະ, ເຊິ່ງເຮົາອັບເດດສັ້ນໆໃນມື້ນີ້ກໍຄືເຮົາຊິມາຊອກຫາໂຊນການເທຣດຂອງເຮົາເນາະ ວ່າເຮົາຈະເທຣດໂຊນໃດ. ຫຼັງຈາກທີ່ເຫັນບິດຄອຍມັນ ມື້ເຊົ້ານີ້ເນາະ ລາຄາຂຶ້ນມາຢ່າງຮຸນແຮງເນາະ ແລ້ວກະທະລຸແນວຕ້ານສຳຄັນບ່ອນນີ້ເລີຍ. ເຊິ່ງດົມກໍຄິດໄວ້ແລ້ວວ່າໂຊນທີ່ມັນຈະຮັບຢູ່ໄດ້ ມັນຈະມີສອງໂຊນເນາະ ກໍຄືໂຊນ 110,000 ເຖິງ 110,000 ນີ້ ເປັນໂຊນທີ່ສຳຄັນທີ່ຄວນຈະຮັບຢູ່. ແລ້ວຖ້າໂຊນນີ້ເອົາບໍ່ຢູ່ເນາະ ມັນຈະມາແຖວໂຊນ 160,000 ກັບ 117,000 ເຊິ່ງເປັນໂຊນທີ່ໜ້າສົນໃຈສຳລັບດົມແລ້ວເນາະ. ກໍເລີຍໂຊນນີ້ເປັນໂຊນທີ່ສຳຄັນ. ດຽວເຮົາມາເບິ່ງກັນກ່ອນເນາະ. ຖ້າໂຊນນີ້ເປັນໂຊນສຳຄັນເນາະ ສຳລັບໃຜທີ່ຢາກຫຼິ້ນໜ້າຊັອດ ກະມີສອງໂຊນນີ້ໃຫ້ຫຼິ້ນປັດຈຸບັນນີ້ເນາະ ກໍຄື ກໍຈະມີໂຊນເທິງກັບໂຊນລຸ່ມນີ້ເລີຍເນາະ. ອັນນີ້ໂຊນເທິງນີ້ກະ ຖ້າສຳລັບໃຜທີ່ຈະຫຼິ້ນໜ້າຊັອດກະ ຫຼືວ່າໃຈຮ້ອນຢາກຫຼິ້ນຕອນນີ້ເລີຍເນາະ, ດົມຄິດວ່າໂຊນຕອນນີ້ ຖາມວ່າຫຼິ້ນໄດ້ບໍ່ເນາະ, ຫຼິ້ນໜ້າຊັອດໄດ້ເນາະ, ແຕ່ວ່າ SL ກໍຕ້ອງຢູ່ປະມານນີ້ SL ກໍຕ້ອງຢູ່ປະມານນີ້ເນາະ, ເພາະວ່າຖ້າເຮົາເຂົ້າປຶບ ຖ້າມັນຫຼຸດໂຊນນີ້ໄປ ດົມແນມວ່າມັນມີໂອກາດທີ່ຈະຂຶ້ນໄປຮອດໂຊນນີ້ໄດ້ເນາະ. ດັ່ງນັ້ນ ການທີ່ເຮົາຈະຫຼິ້ນບ່ອນນີ້ ເຮົາຕ້ອງມີ SL. ແລ້ວຝັ່ງໜ້າບາຍເດ ຄັນຢາກຫຼິ້ນ ເຮົາຊິຫຼິ້ນຈັ່ງໃດຝັ່ງໜ້າບາຍເນາະ? ກໍຄືດົມແນະນຳໃຫ້ຖ້າກ່ອນເນາະ, ຖ້າຈະເຂົ້າໄປຊື້ບ່ອນນີ້ເລີຍ ສຳລັບດົມແລ້ວກະຄ່ອນຂ້າງສ່ຽງທີ່ຈະຖືກ stop loss ເນາະ, ເພາະວ່າຕອນນີ້ເຮົາຍັງ stop loss ຄ່ອນຂ້າງກວ້າງເນາະ ຄັນເຮົາຈະເທຣດໄລຍະສັ້ນເນາະ. ເຊິ່ງໂຊນທີ່ດົມແນະນຳມັນກໍຈະຢູ່ສອງເສັ້ນນີ້ແຫຼະ ສຳລັບຝັ່ງບາຍເນາະ, ສຳລັບໃຜທີ່ຈະຫຼິ້ນຝັ່ງບາຍ ມັນກໍຈະຢູ່ໂຊນນີ້ ກໍຄືຈະເຫັນມັນຈະມີໂຊນ 50 ກັບ 61.8 ອັນນີ້ເປັນໂຊນທີ່ສຳຄັນ ແລ້ວມັນມາຕົກໂຊນທີ່ເຫັນແຈ້ງໆເລີຍ ກໍຄືໂຊນ 50 ນີ້ເນາະ. ມັນມາຢູ່ແຖວແນວຮັບແຖວໆນີ້ເນາະ. ຖ້າກຣາຟມັນລົງມາບໍ່ຫຼຸດບ່ອນນີ້ ເປັນຫຍັງເຮົາຕ້ອງຫຼິ້ນໜ້າບາຍ? ສຳລັບໃຜທີ່ຢາກຫຼິ້ນໜ້າບາຍເນາະ ກໍຄືມັນໄດ້ເບຣກບ່ອນນີ້ແລ້ວເນາະ, ມັນເປັນການເຊນແລ້ວເນາະ ໃນ time frame 15 ນາທີ. ຕອນນີ້ກຣາຟໄດ້ເຮັດການ change of character ແລ້ວເນາະ. ຫຼັງຈາກທີ່ມັນເກີດຊັອກປຶບ ເຮົາກໍຕ້ອງຫາໂຊນເພື່ອທີ່ຈະເຂົ້າເທຣດ, ເຊິ່ງໂຊນທີ່ສຳຄັນກໍຈະເປັນບ່ອນນີ້ເນາະ ແຖວໆ 150,000 150,000 ດົມຄິດວ່າເປັນໂຊນທີ່ສຳຄັນເນາະ, 150,000 ຫາ 140,000 ນີ້. ຖ້າໂຊນນີ້ເອົາໄດ້ ມັນບໍ່ຫຼຸດໂຊນນີ້ໄປ ໜ້າບາຍກໍຍັງໄດ້ປຽບເນາະ, ແຕ່ວ່າ ນະປັດຈຸບັນນີ້ກໍອາດຊິລໍຖ້າກ່ອນເນາະ. ກໍຄືສຳລັບໃຜທີ່ຢາກຫຼິ້ນໜ້າເຊລ ເຮົາອາດຈະປະເມີນ RR ເນາະ, ສົມມຸດຄັນເຮົາໃສ່ stop loss ຢູ່ນີ້ ເຮົາມາ take profit ຢູ່ລຸ່ມນີ້ RR ມັນຊິໄດ້ບໍ່? ມັນຊິຄຸ້ມບໍ່? ຄັນຄຸ້ມເຮົາກະອາດຈະບໍລິຫານ ແລ້ວກະທະຍອຍເຂົ້າອໍເດີເອົາເນາະ. ອັນນີ້ກໍຈະເປັນອັບເດດສັ້ນໆສຳລັບມື້ນີ້ ການເທຣດໃນມື້ນີ້ເນາະ. ດຽວເຮົາຊິມາເບິ່ງກຣາຟນຳກັນມື້ອື່ນວ່າຊິເປັນຈັ່ງໃດ. ກໍຈົບກັນໄປແລ້ວເນາະ ສຳລັບການອັບເດດໃນມື້ນີ້ເນາະ. ສຳລັບໃຜທີ່ມັກຄອນເທັນແບບນີ້ ກໍຝາກກົດໄລ ກົດແຊ ແລະ ທີ່ສຳຄັນເລີຍເນາະ ຝາກກົດ Subscribe ເພື່ອເປັນກຳລັງໃຈໃຫ້ດົມໄດ້ເຮັດຄລິບຕໍ່ໆໄປເນາະ. ແລ້ວເຮົາມາເຈີກັນໃນຄລິບວິດີໂອຕໍ່ໄປ.